ເຈົ້າ ສະບາຍດີເນາະ. ມື້ນີ້ຊິແນະນຳ ແຕ່ວ່າຜູ້ທີ່ບໍ່ທັນຮູ້ເນາະ ຜູ້ທີ່ຮູ້ແລ້ວກໍຜ່ານ ແຕ່ຄົນລາວເຮົາກໍຄົນຮູ້ກັນໜ້ອຍ ຄົນຮູ້ມັນຫຼາຍຫັ້ນນະ. ເຮັດວຽກໃນບັນດາຫ້ອງການຕ່າງໆ ຂໍອະໄພເນາະ ເວົ້າຄວາມຈິງ. ມື້ນີ້ຊິແນະນຳວິທີເອົາເສັ້ນຂອບເຈ້ຍຢູ່ໃນ Word 2007 ເນາະ ມາໃສ່ກອບ ເພື່ອວ່າໃຫ້ເຮົາຮູ້ເປັນກອບ ວ່າກອບທີ່ເຮົາຈະພິມມັນເນາະ. ເຂົ້າມາໂຕນີ້ເລີຍ ເຂົ້າມາໂຕປຸ່ມໂຕໄຟລ໌ນີ້ເນາະ ແລ້ວເລື່ອນເມົາສ໌ ຄັນເປັນ Windows 10 Office 10 ຈະຢູ່ແຖວນີ້ແຫຼະ ໂຕ Add Word Option ແຕ່ Windows 7 ມັນຈະມາຢູ່ນີ້ເນາະ. ກໍຄລິກເຂົ້າໄປ ຄລິກເຂົ້າໄປ ໃຫ້ພວກທ່ານມາເລືອກໃສ່ອັນໂຕ Advanced ນີ້ເນາະ. ຄຳວ່າ Advanced ນີ້ ອ່ານຜິດ ອ່ານຖືກ ພາສາອັງກິດກໍໄດ້ ບໍ່ເກັ່ງປານໃດເນາະ. ເອົາໂຕ Advanced Advanced ເຮົາຈະມາເລືອກໃສ່ໂຕອັນ Show Text Boundary ເນາະ ເລື່ອນລົງ ເລື່ອນລົງນີ້ເນາະ. ໂຕນີ້ເນາະ ໂຕນີ້ມັນຈະບໍ່ມີບ່ອນບລັອກນະ ເຮົາມາຕິກໃສ່ບລັອກໂຕນີ້ ຕິກບລັອກ ເຮົາກໍມາໂອເຄ ບາດນີ້ ນີ້ ມາແລ້ວບໍ່ເສັ້ນ. ວິທີປັບເຈ້ຍເນາະ ປັບເຈ້ຍກໍໃຫ້ເຂົ້າມາເຂົ້າ Page Layout ນີ້ Page Layout ເນາະ ກໍມາ Custom ນະ ນີ້ ໂຕນີ້ຈະເປັນ Top ຈະເປັນທາງເທິງເນາະ ທາງເທິງທາງນີ້ Right ຫຼື Left ນີ້ຈະເປັນເບື້ອງຊ້າຍນະ. ປົກກະຕິເຂົາເຈົ້າຈະເອົາຢູ່ສາມເນາະ ທາງນີ້ເນາະ. ໂຕນີ້ຈະເປັນ Bottom Bottom ນີ້ຈະເປັນທາງລຸ່ມເນາະ ທາງລຸ່ມ. ໂຕນີ້ຈະເປັນ Right ຈະເປັນເບື້ອງຂວາເນາະ. ກໍປັບຕາມຄວາມເໝາະສົມຂອງຕາມແຕ່ລະອົງການຫ້ອງການທີ່ວ່າຕ້ອງການຂະໜາດເນາະ. ປົກກະຕິແລ້ວ ປົກກະຕິເພິ່ນຈະໃຫ້ເປັນ 2.5 2.5 ໝົດເນາະ. ແຕ່ວ່າບາງຫ້ອງການເພິ່ນກໍໃຊ້ທາງເບື້ອງຊ້າຍເປັນສາມບໍ ສຸດແລ້ວແຕ່ຈຸດປະສົງຈະນຳໃຊ້ເນາະ. ແລ້ວກໍປັບກໍໂອເຄເນາະ. ແລ້ວກໍຂໍຝາກຄລິບໄວ້ສ່ຳນີ້ເນາະ ວິທີເອົາຂອບເຈ້ຍມາໄວ້ Word ຈັ່ງຊັ້ນເນາະ. ເອົາ ຂໍຂອບໃຈ ກໍເປັນກຳລັງໃຈໃຫ້ເນາະ ກົດໄລກົດແຊໃຫ້ຂ້າພະເຈົ້າແດ່ເດີ ເພື່ອວ່າທາງ YouTube ເພິ່ນຊິອະນຸມັດໃຫ້ ຄວາມຫວັງໄວ້ເນາະ. ຂອບໃຈ ຂອບໃຈ.